ໝັ້ນຄົງຫຼືບໍ່ທຸກຄົນ ກັບອາຊີບຂອງແຮງງານລາວທີ່ເຮັດງານກ່ຽວກັບການປີນຕຶກ ເຊັດກະຈົກ ທຳຄວາມສະອາດຕຶກສູງໆ ຢູ່ທີ່ປະເທດໄທທຸກຄົນ ກັບເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ ແລະ ເງິນເດືອນ 20,000 ບາດ. ແຕ່ງານນີ້ທຸກຄົນ ມັນບໍ່ໄດ້ງ່າຍໆເລີຍ ກັບຄົນທີ່ວ່າຈະຂຶ້ນໄປທຳງານ ຫຼືວ່າໄປປີນຕຶກສູງໆແບບນີ້ທຸກຄົນ ເພາະວ່າຄົນລາວ ບ່າວພິມໄດ້ໄປເຫັນຄລິບມາ ບ່າວພິມຍັງຕົກໃຈທຸກຄົນ ບໍ່ຄິດວ່າຄົນລາວຈະມີຄວາມສາມາດໃນການໄປທຳງານຂະໜາດນີ້ທຸກຄົນ ງານທີ່ວ່າມີຄວາມສ່ຽງ ປີນຕຶກສູງໆທຸກຄົນ ດູຈາກວິວດ້ານບົນທີ່ວ່າເຂົາຖ່າຍອອກມາທຸກຄົນ ເພື່ອແລກກັບເງິນເດືອນ 20,000 ບາດ ແຕ່ເງິນເດືອນ 20,000 ບາດທຸກຄົນ ຖ້າວ່າຕີເປັນເງິນກີບກໍຖືວ່າເຍອະນະທຸກຄົນ 10 ກວ່າລ້ານກີບທຸກຄົນ. ນີ້ຄືຄົນລາວເດີທຸກຄົນ ທີ່ບ່າວພິມໄດ້ເອົາຄລິບມາໃຫ້ເບິ່ງນີ້ ເປັນແຮງງານລາວທີ່ພວກເຂົາໄປທຳງານຢູ່ທີ່ຕຶກສູງໆຂອງປະເທດໄທ ຢູ່ໃນກຸງເທບມະຫານະຄອນ ຢູ່ຕ່າງຈັງຫວັດທີ່ວ່າມີການຈ້າງນະທຸກຄົນ. ກໍຄືວ່າເປັນອີກຕື່ມອາຊີບໜຶ່ງທີ່ບ່າວພິມກໍບໍ່ຮູ້ມາກ່ອນວ່າຄົນລາວສາມາດທຳແບບນີ້ໄດ້ນະທຸກຄົນ ກໍຄືປີນປ່າຍຕຶກ ເຊັດກະຈົກ ທຳຄວາມສະອາດຕຶກ ແລະກໍທາສີຕຶກທຸກຄົນ. ອັນນີ້ກໍໄດ້ຮັບການຝຶກຝົນມາແລ້ວນະ ກໍຄືວ່າບໍ່ຕ້ອງເປັນຫ່ວງ ເພາະວ່າບ່າວພິມໄດ້ໄປດູມາແລ້ວວ່າຄົນລາວກຸ່ມນີ້ທີ່ວ່າພວກເຂົາປີນຕຶກທຸກຄົນ ອັນນີ້ເປັນຕຶກຢູ່ທີ່ໄອຄອນສະຫຍາມນະທຸກຄົນ ທີ່ວ່າສູງທີ່ສຸດໃນຕອນນີ້ ກໍເຂົາໄດ້ປີນມາໝົດແລ້ວ ສູງຈິງໆທຸກຄົນ ດູຈາກການຖ່າຍອອກມາມຸມນີ້ເລີຍນະ. ຕຶກໄອຄອນສະຫຍາມທີ່ວ່າສວຍໆງາມໆ ຢູ່ລິມແມ່ນ້ຳເຈົ້າພະຍານະທຸກຄົນ ກໍຄືວ່າຄົນລາວກຸ່ມນີ້ພວກເຂົາໄດ້ພາກັນປີນຂຶ້ນໄປເພື່ອຈະອະນາໄມທຸກຄົນ ທຳຄວາມສະອາດ ເຊັດກະຈົກນະ ຫຼັກໆກໍເປັນງານທີ່ແບບເຊັດກະຈົກນີ້ ໂລຍຕົວແບບນີ້ເລີຍນະ. ເງິນເດືອນທີ່ເຂົາບອກທຸກຄົນ ຄົນທີ່ວ່າບໍ່ມີປະສົບການ ຫຼືວ່າເລີ່ມຕົ້ນທີ່ວ່າຈະມາທຳ ແລ້ວກໍໄດ້ຮັບການຝຶກຝົນມາແລ້ວ ກັບການໂຫນສະລິງທຸກຄົນ ໂລຍຕົວຢູ່ທີ່ບົນຕຶກແບບນີ້ນະ ກໍຄືຈະເລີ່ມຕົ້ນຢູ່ທີ່ 15,000 ບາດນະທຸກຄົນ ແລ້ວກໍຈະມີເງິນຕິບເງິນອະໄລບ້າງນະ ໃນບາງຄັ້ງ ນີ້ເຊັດກະຈົກແບບນີ້ທຸກຄົນ ແລະເງິນເດືອນ 20,000 ບາດທີ່ບ່າວພິມບອກ ກໍຄືຈະເປັນກຸ່ມຄົນທີ່ວ່າມີປະສົບການໃນການທຳງານດ້ານນີ້ມາແລ້ວ ກໍຄືການເຊັດກະຈົກ ການທາສີ ການທຳຄວາມສະອາດນີ້ແຫຼະນະ ກໍມີຄວາມຊຳນິຊຳນານໃນການໃຊ້ອຸປະກອນໂລຍຕົວ ກໍຖືວ່າເງິນເດືອນຈະຢູ່ທີ່ 20,000 ບາດ ກໍປະມານ 14 ລ້ານກີບ ປະມານນີ້ແຫຼະທຸກຄົນ. ຖ້າວ່າຕີເປັນເງິນກີບກໍຖືວ່າເຍອະນະ ເປັນງານທີ່ວ່າໄດ້ເງິນເດືອນເຍອະເລີຍ ຖ້າວ່າມາແລກເປັນເງິນກີບທຸກຄົນ. ແຕ່ຄວາມສ່ຽງກໍ ໂອ້ໂຫ ເຫັນແລ້ວກໍຫວາດສຽວນະທຸກຄົນ ເຫັນບໍ່? ມີພຽງແຄ່ສາຍເຊືອກສະລິງ ສາຍເຊືອກທີ່ວ່າມັດໂລຍຕົວລົງມາແບບນີ້ກໍ ໂອ້ໂຫ ດູໄປທຸກຄົນ ເປັນມຸມພາບທີ່ເບິ່ງໄປແລ້ວກໍລຸ້ນລະທຶກໄປທຸກຄົນ. ຈັ່ງໃດກໍເອົາໃຈຊ່ວຍ ເພາະວ່າຄົນເຮົາກໍເລືອກງານກໍຄ່ອນຂ້າງຈະຍາກ ຖ້າວ່າຈະໄດ້ເງິນເດືອນດີ ເງິນເດືອນສູງແບບນີ້ ກໍຕ້ອງເລືອກງານທີ່ແບບຫຼາຍຄົນບໍ່ກ້າທຳ ບໍ່ກ້າເຮັດນະ ກໍຈະໄດ້ເງິນເດືອນສູງ. ເພາະວ່າປົກກະຕິກໍທີ່ບ່າວພິມເຄີຍທຳຄລິບກ່ຽວກັບແຮງງານລາວທີ່ໄປທຳງານຢູ່ໄທ ກໍເງິນເດືອນເລີ່ມຕົ້ນກໍຕາມໂຮງງານກໍຈະຢູ່ທີ່ປະມານ 9,000 ບາດ ເຖິງ 10,000 ບາດນະທຸກຄົນ. ແຕ່ນີ້ຄືແບບຖ້າວ່າໃຈມັກໃຈຮັກ ແລ້ວຕັດສິນໃຈທຳ ໄປຮຽນຮູ້ເລື່ອງຂອງການໂລຍຕົວ ການໃຊ້ອຸປະກົງອຸປະກອນ ເງິນເດືອນຈະເລີ່ມຕົ້ນຢູ່ທີ່ 15,000 ບາດ ກໍຖືວ່າ 15,000 ບາດກໍເປັນ 10 ລ້ານລະ ເກືອບ 10 ລ້ານກີບແລ້ວນະ ກໍຖືວ່າຄຸ້ມນະທຸກຄົນ. ອັນນີ້ກໍເປັນການຕັດສິນໃຈການທຳງານຂອງໄວລຸ້ນລາວ ເພາະວ່າໄປເຫັນໜ້າມາແລ້ວ ເຂົາປີນຕຶກ ເຂົາອາດຈະປິດໜ້າປິດຕານະທຸກຄົນ ເພາະວ່າໃສ່ແວ່ນກັນແສງແດ່ ເວລາທຳງານເຊັດກະຈົກ ຄົງຈະແບບແສບຕາ ເຫຼື້ອມຕາທຸກຄົນ. ກໍຄືໄປດູໂປຣໄຟລ໌ເຂົ້າມາແລ້ວຈະເປັນໄວລຸ້ນທັງໝົດນະ ທີ່ວ່າພາກັນມາທຳງານແບບນີ້ທຸກຄົນ ກໍມີຄວາມແຂງແຮງຢູ່ແລ້ວນະ. ການລົງແຕ່ລະຄັ້ງກໍບໍ່ແມ່ນງ່າຍໆ ທີ່ໄປເຫັນເບື້ອງຫຼັງມາທຸກຄົນ ການລົງກ່ອນຈະໂລຍຕົວກໍມີການແບບ ໂອ້ໂຫ ຜູກສາຍສະລິງນະ ໃຊ້ໄລຍະເວລາພໍສົມຄວນໃນການຍຶດຕາມຈຸດຕ່າງໆ ທີ່ມີຄວາມແໜ້ນໜາ ໃນການມັດສາຍສະລິງໃສ່ເພື່ອຈະໂລຍຕົວລົງມາທຸກຄົນ. ນີ້ບາງກຸ່ມກໍຈະມີເໝືອນກັບມີທີ່ຢືນນະທຸກຄົນ ເປັນແທ່ງຂຶ້ນໄປທາສີ ກໍທຳຄ້າຍໆກັນ ໃຊ້ສະລິງຢ່າງດຽວນະທຸກຄົນ ແລ້ວກໍມີຖັງສີ ມີແປງແບບທາສີທຸກຄົນ ເຫັນບໍ່ ລູກກິ້ງ ໝູນໄປໝູນມາ ໂອ້ໂຫ. ແຕ່ທີ່ບ່າວພິມເອົາມາໃຫ້ເບິ່ງນີ້ກໍຄືເປັນອາຊີບ ຫຼືວ່າເປັນງານທີ່ແບບກ່ຽວກັບການ ເຊັດກະຈົກນະທຸກຄົນ ເງິນເດືອນ 15,000 ເຖິງ 20,000 ນະນະ. ນີ້ທຸກຄົນ ການລົງໄປບໍ່ແມ່ນງ່າຍໆ ກ່ອນຈະລົງໄດ້. ໂອ້ໂຫ ນີ້ແຫຼະຈຸດສຳຄັນ ຄືຈຸດທີ່ວ່າມີການຜູກສາຍສະລິງໃສ່ນີ້ນະທຸກຄົນ. ສ່ວນເລື່ອງຂອງງານທີ່ວ່າທຳກ່ຽວກັບການທາສີ ຫຼືວ່າການປ່ຽນກະຈົກບົນຕຶກນີ້ກະ ອັນນີ້ບ່າວພິມຍັງບໍ່ໄດ້ຮູ້ເລື່ອງຂອງເງິນເດືອນນະທຸກຄົນ ທີ່ວ່າເງິນເດືອນກະເປັນເລື່ອງຂອງການເຊັດກະຈົກເທົ່ານັ້ນ ແຕ່ບໍ່ຮູ້ວ່າເດືອນໜຶ່ງເຂົາທຳກັນກີ່ຄັ້ງ ຫຼືວ່າເຂົາປີນຕຶກຫັ້ນນະ ກີ່ຄັ້ງເງິນເດືອນຈຶ່ງຈະໄດ້ສ່ຳນີ້ນະ. ບໍ່ໜ້າຈະເປັນໄປໄດ້ນະ ຖ້າວ່າຈະປີນທຸກວັນທຸກວັນໃຊ່ໄໝທຸກຄົນ. ເຂົາອາດຈະມີແບບງານອື່ນເສີມ ກ່ຽວກັບບໍລິສັດທີ່ວ່າມີການຮັບເອົາເຂົາໄປທຳງານນີ້ແຫຼະ. ໂລຍຕົວແບບນີ້ເລີຍທຸກຄົນ ແຕ່ລະຈຸດ ໂອ້ໂຫ ສູງແບບຫວາດສຽວແຮງພີ່ນ້ອງ. ຫຼຽວໄປດ້ານລ່າງນີ້ ຫຼັກໆກະຄົງຈະເປັນຄົນທີ່ແບບບໍ່ກົວຄວາມສູງຫັ້ນແຫຼະນະ ທີ່ວ່າຈະໄປທຳງານນີ້ໄດ້ນະ. ທີ່ຈິງກະມີຄົນໄທທຳເຍອະນະທຸກຄົນ ແຕ່ບ່າວພິມຢາກຈະເອົາຄລິບແບບເປັນຄົນລາວໂດຍສະເພາະ ທີ່ວ່າເຂົ້າໄປທຳງານຢູ່ປະເທດໄທທຸກຄົນ. ບ່າວພິມກໍບໍ່ຮູ້ວ່າ ບໍ່ຮູ້ມາກ່ອນເລີຍວ່າມັນມີງານແບບນີ້ ຮັບເອົາຄົນລາວໄປທຳນະທຸກຄົນ. ໂອ້ໂຫ ດູຄັບ ກະຈົກທັງແຜງເລີຍທຸກຄົນ ທັງຕຶກເລີຍ. ສວຍມາກ ພໍເຊັດອອກມາກໍເງົາວັບນະທຸກຄົນ. ໃນເມື່ອໄດ້ຕັດສິນໃຈທຳ ແລ້ວກໍຕັ້ງໃຈນະ ທຸກງານກໍລ້ວນແລ້ວແຕ່ມີຜົນຕອບແທນທີ່ວ່າແຕກຕ່າງກັນ. ທຸກຄົນກໍຕັ້ງໃຈທຳງານໃຫ້ອອກມາດີທີ່ສຸດນະທຸກຄົນ. ນີ້ຊິວແຮງທຸກຄົນ. ມີການໂລຍຕົວອອກໄປອີກທຸກຄົນເອີຍ. ຄົງຈະແບບປີນທຸກວັນ ຄົງຈະບໍ່ຮູ້ຈັກຄຳວ່າກົວ. ຄົງຈະຊິວມາກນະທຸກຄົນ. ລິມແມ່ນ້ຳເຈົ້າພະຍາ ສວຍມາກ. ຫວາດສຽວແທນທຸກຄົນ ຂະໜາດວ່າເຮົາເປັນຄົນເບິ່ງນີ້. ບາງຄົນເຂົາບອກວ່າອັນນີ້ຄືແບບໄດ້ຕິບນະທຸກຄົນ ບໍ່ຮູ້ວ່າໄດ້ມາຍັງໄງ. ໃນຄລິບເຂົາບອກວ່າໄດ້ຕິບ 1,000 ບາດ ອາດຈະແມ່ນຄົນບົນຕຶກເອົາເງິນປ້ອນມາໃຫ້ຈາກໜ້າຕ່າງບໍທຸກຄົນ ຕາມທີ່ບ່າວພິມເຂົ້າໃຈນະ. ນີ້ ອໍ ເຂົາບອກວ່າລູກຄ້າໃຫ້ທິບນະທຸກຄົນ ຂອບຄຸນມາກໆຄັບ. ລູກຄ້າ ລູກຄ້າຄວາມໝາຍຄືເຈົ້າຂອງຕຶກໃຊ່ໄໝທຸກຄົນ? ໃຫ້ທິບ 1,000 ບາດ ຖືວ່າໄປແບ່ງກັນ ສີ່ຄົນຫ້າຄົນກໍແບ່ງກັນຕາມນັ້ນ. ນີ້ການກັບຂຶ້ນມາທຸກຄົນ ຫຼັງຈາກທຳຄວາມສະອາດ ຫຼືວ່າທຳງານເສັດ ກໍຈະໄດ້ຊ່ວຍກັນດຶງຂຶ້ນມາທີລະຄົນ ທີລະຄົນ. ເໝືອນກັບວ່າມີລູກລອກນະ ມີລູກລອກຊັກດຶງຂຶ້ນມາທຸກຄົນ. ອູ້ຍ ສຽວແຮງພີ່ນ້ອງ ປີນຂຶ້ນຕຶກລົງຕຶກ ດູຊິ. ອຸ້ຍ ໃຈຈະຂາດນະ ລຸ້ນແຮງ. ຖືວ່າດຶງຂຶ້ນມາກໍໃຊ້ກຳລັງຫຼາຍຄົນກັນເລີຍທຸກຄົນ. ນີ້ ນີ້ໜ້າຈະແມ່ນອາຊີບປ່ຽນກະຈົກບໍ ຫຼືວ່າທາສີນີ້ແຫຼະ ທຳຄວາມສະອາດທຸກຢ່າງ. ໃນເມື່ອໄດ້ໄປແລ້ວກໍຕັ້ງໃຈທຳງານນະ ທຸກງານກໍມີເງິນຕອບແທນ ມີຄ່າຕອບແທນທັງນັ້ນ ພຽງແຄ່ວ່າຈະໄດ້ໜ້ອຍໄດ້ຫຼາຍ. ຄົນທີ່ວ່າເລືອກງານທີ່ແບບສະບາຍກໍຈະໄດ້ເງິນໜ້ອຍ ແຕ່ວ່າອົດອອມເອົານະ. ຄົນທີ່ທຳງານສ່ຽງໆນີ້ກໍຈະໄດ້ເງິນເດືອນເຍອະ ມີໂບນົງໂບນັດຫຼືບໍ່? ໜ້າຈະມີນະ ຕາມທີ່ດູ ເພາະວ່າມັນເປັນອາຊີບທີ່ ເປັນງານທີ່ແບບຄ່ອນຂ້າງທີ່ຈະມີຄົນທຳນ້ອຍນະ ທີ່ບ່າວພິມດູ ເພາະວ່າມັນສ່ຽງແຮງທຸກຄົນ. ຫຼາຍຄົນກໍມີຄວາມວິຕົກກັງວົນກັບເລື່ອງຂອງຄວາມສູງ ຢ້ານກົວ. ນີ້ພຽງແຄ່ຄົນລາວນີ້ແຫຼະ ກຸ່ມນີ້ນີ້ແຫຼະທີ່ວ່າເຂົາເກັ່ງ ກ້າທຳ. ດູຊິທຸກຄົນ ໂລຍຕົວແບບຊິວໆ. ມຸມນີ້ໜ້າຈະແມ່ນຝົນຕົກບໍ ທີ່ວ່າເຂົາເຂົ້າມາຫຼົບຝົນຢູ່ແບບເໝືອນກັບໃຕ້ຕຶກນະທຸກຄົນ. ນີ້ ເຂົາກໍທຳຄວາມສະອາດໄປ ເໝືອນກັບມີການຕິວງານ ຊ້ອມງານ ຝຶກງານກັນໄປໂດຍນະທຸກຄົນ ກັບສະຖານທີ່ຈິງແບບນີ້. ເປັນອາຊີບທີ່ສ່ຽງ ແລ້ວກະເງິນເດືອນກໍຖືວ່າຄຸ້ມນະທຸກຄົນ. ຖ້າວ່າຕີເປັນເງິນກີບກໍໄດ້ຫຼາຍສິບລ້ານ ເປັນ 10 ລ້ານກັນເລີຍນະ. ກະສູ້ໆ ຢ່າໃຊ້ຊີວິດປະໝາດ ເວລາທຳງານກໍຢ່າປະໝາດນະ ເພາະວ່າຊີວິດມັນແຂນຢູ່ບົນເຊືອກຈິງໆນະ ກັບອັນງານແບບນີ້ທຸກຄົນ. ຄົນລາວຫຼາຍໆຄົນທີ່ວ່າທຳງານ ແລ້ວກະຄົນໄທທີ່ວ່າທຳງານກ່ຽວກັບປະເພດນີ້ ກໍໃຫ້ລະມັດລະວັງ ຢ່າປະໝາດກໍແລ້ວກັນນະ. ສູ້ໆທຸກຄົນ ອາຊີບໃດກໍແລ້ວແຕ່ ຂໍພຽງແຄ່ທຳແບບສຸດຈະລິດ ບໍ່ຜິດກົດໝາຍກໍທຳໄປເລີຍນະ. ເງິນເຍອະເງິນນ້ອຍກໍມີຄວາມສຸກຂອງເຮົາ ທຳງານໃຫ້ມີຄວາມສຸກແຄ່ນັ້ນພໍ. ຂອບຄຸນຫຼາຍໆທຸກຄົນ. ຝົນຕົກທຸກວັນ ຝົນຕົກທຸກມື້ ຢູ່ບ້ານບ່າວພິມ ບໍ່ຮູ້ເມືອງໄທຝົນຕົກຫຼືບໍ່. ຮັກສາສຸຂະພາບກັນເດີທຸກຄົນ. ບາຍບາຍ.